ບ້ານໜອງຄຳ ເມືອງໂພນໄຊ ແຂວງຫຼວງພະບາງ ເປັນບ້ານໜຶ່ງທີ່ທຸກຍາກຂາດເຂີນ ເພາະວ່າຍັງຂາດໂຄງຮ່າງພື້ນຖານທຸກຢ່າງ ເປັນຕົ້ນ ບໍ່ມີຖະໜົນຫົນທາງ, ສຸກສາລາ, ໂຮງຮຽນກໍໂຊມຫຼາຍ, ຮວມທັງຂາດອຸປະກອນການຮຽນນຳ. ດັ່ງປ້າສົມນຶກ ກ່າວຕໍ່ວິທຍຸເອເຊຍເສລີ ເມື່ອບໍ່ນານມານີ້ວ່າ: ເຫັນເດັກນ້ອຍຕາດຳໆ ສົງສານ ກໍຄືປະເພດບໍ່ມີເຄື່ອງນຸ່ງ ແລ້ວກະຂາດຜູ້ອຸປະຖຳໃນການຮ່ຳຮຽນ ປະເພດນີ້ ຄືປະເພດເຄື່ອງນຸ່ງ ເກີບ ບໍ່ເປັນອຸປະກອນການຮຽນ ອຸປະກອນກິລາຂອງໂຮງຮຽນ ຢ່າງເຊັ່ນ ຄືໂຮງຮຽນຢູ່ເຂດນອກ ຄືຈະຂາດຫຼາຍຢ່າງ ກະດານຂຽນກໍຍັງບໍ່ມີ. ໂຕນີ້ຖືວ່າກໍບັນຫາໜຶ່ງ ແລ້ວກະໂຮງຮຽນເປັນປ່າໄມ້ເຫ້ຍຢູ່ ສັງກະສີກໍຂາດ ກໍບໍ່ສົມບູນ. ທີ່ຜ່ານມາ ນາຍບ້ານໜອງຄຳໄດ້ເຮັດໜັງສືສະເໜີໄປຫາທາງຂັ້ນເທິງຫຼາຍເທື່ອແລ້ວ, ແຕ່ກໍຍັງບໍ່ໄດ້ຮັບຄຳຕອບເລື່ອງການຊ່ວຍເຫຼືອນັ້ນເທື່ອ. ສະນັ້ນທາງບ້ານຈຶ່ງໄດ້ເຮັດໜັງສືສະເໜີໄປຍັງພະສົມນຶກ ໃຫ້ຊ່ອຍສ້າງໂຮງຮຽນຫຼັງໃໝ່, ແຕ່ພະສົມນຶກເວົ້າວ່າ ປັດຈຸບັນນີ້ຍັງບໍ່ມີຜູ້ບໍລິຈາກເທື່ອ, ເຊິ່ງກ່ອນໜ້ານັ້ນພະສົມນຶກໄດ້ລະດົມທຶນຈາກອອກຕົນຍາດໂຍມ ທັງພາຍໃນ ແລະ ຕ່າງປະເທດ ເພື່ອຊື້ອຸປະກອນການຮຽນ ແລະ ສ້າງໂຮງຮຽນໃຫ້ບ້ານຫ້ວຍຫ້າວ ເມືອງຊຽງເງິນແລ້ວໜຶ່ງຫຼັງ. ກໍບາດນີ້ເຮົາບັນຫາກໍຄື ໂອ້ ອີ່ຕົນເດັກນ້ອຍເນາະ ເຮົາກໍຄິດວ່າ ຊິລະດົມລອງເບິ່ງ ກໍພໍດີລະດົມທາງເຟສນີ້ແຫຼະ ໂພສລົງເຟສບຸກ ກໍພໍດີມີຜູ້ໃຈບຸນເພິ່ນ ຄົນລາວເຮົານີ້ແຫຼະ ທີ່ເພິ່ນກໍຢູ່ອັນ ອອສເຕຣເລຍ ເພິ່ນກໍເລີຍສະໜອງມາໃຫ້ ອາຈານກໍເລີຍໄປສ້າງໃຫ້ ຢູ່ບ້ານຫ້ວຍຫ້າວ ເມືອງຊຽງເງິນ ຫຼວງພະບາງນີ້ແຫຼະ. ຫຼັງຈາກສ້າງໂຮງຮຽນສຳເລັດ ເພິ່ນກໍມາດ້ວຍຕົນເອງຫັ້ນແຫຼະ ແລ້ວກໍອາຈານກໍພາໄປມອບໂຮງຮຽນຫັ້ນ ພາເພິ່ນໄປເບິ່ງ ຫຼັງຈາກສ້າງສຳເລັດ. ຢ່າງໃດກໍຕາມ, ບ້ານໜອງຄຳ ເມືອງໂພນໄຊ ແຂວງຫຼວງພະບາງ ເປັນບ້ານນ້ອຍ ມີປະຊາຊົນປະມານ 50 ຄອບຄົວ, ສ່ວນຫຼາຍແລ້ວຍັງທຸກຍາກ, ອາຊີບຫຼັກຂອງເຂົາເຈົ້າແມ່ນເຮັດໄຮ່ເຮັດສວນ, ແຕ່ກໍບໍ່ພຽງພໍ. ຈາກບ້ານໜອງຄຳນີ້ທີ່ຍັງທຸກຍາກ, ຍັງມີອີກຫຼາຍບ້ານໃນແຂວງຫຼວງພະບາງທີ່ທຸກຍາກເຊັ່ນກັນ, ເປັນຕົ້ນ ບ້ານຫ້ວຍຫ້າວ ແລະ ບ້ານຜາຮຸ່ງ ເມືອງພູຄູນ ກໍຖືວ່າເປັນບ້ານທີ່ທຸກຍາກເຊັ່ນດຽວກັນ.